ຄຳຖາມ. ຈົ່ງອ່ານຄຳຜະຫຍາ ແລ້ວຕອບຄຳຖາມລຸ່ມນີ້. ອຸປະສົນຫົວຂວັນເຈົ້າ ລາຊານັກປາດ ແມ່ນ້ຳໃຫຍ່ຫົວຄຳ ນ້ຳເຊນ້ອຍບວກໝູ ສັ່ງພາກັນໂຕນລົງຫ້ວຍ ຫາກິນແລ່ນຕໍ ສ້າງບໍ່ຂຶ້ນໂຄກກວ້າງ ຫາສ້າງຄຳແພງໂຕດຽວ. ຄຳຖາມ. ແມ່ ອະ ອາ ເມື່ອປະສົມກັບຕົວສະກົດ ມ ຍ ວ ຮູບຄຳຂອງມັນຈະເປັນແນວໃດ ແລະ ຮູບທີ່ໃຊ້ແທນປັດຈຸບັນແມ່ນແນວໃດ? ຖ້າຢາກຮູ້ວ່າເຮົາຈະແກ້ໄດ້ໃນວິທີໃດ ຕ້ອງຟັງຄລິບນີ້ໃຫ້ຈົບ. ສະບາຍດີນ້ອງໆນັກຮຽນໝົດທຸກຄົນ. ມື້ນີ້ມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາພວກນ້ອງໄປແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.7 ໃນ EP ທີ 17 ແລ້ວ. ສຳລັບຜູ້ໃດທີ່ເຂົ້າມາຟັງ ເຂົ້າມາຊົມຄລິບນີ້ ກໍຢ່າລືມກົດໄລ ກົດແຊໃຫ້ອາຈານນຳ ແລະ ສຳລັບຜູ້ໃດທີ່ເຂົ້າມາໃໝ່ ຍັງບໍ່ທັນກົດຕິດຕາມ ອາຈານຝາກກົດຕິດຕາມໃຫ້ແດ່ເດີ. ແລະ ສຳລັບຜູ້ໃດທີ່ສົນໃຈບົດຮຽນກ່ຽວກັບວິຊາພາສາລາວວັນນະຄະດີ ແມ່ນໃຫ້ທັກມາທີ່ເບີ 020 7871 6175. ບາດນີ້ເຮົາມາເຂົ້າໃນການແກ້ບົດຝຶກຫັດຂອງເຮົາເລີຍເນາະ. ໂຕນີ້ເນາະ ເພິ່ນວ່າ ແມ່ ອະ ອາ ເມື່ອປະສົມກັບຕົວສະກົດ ມ ຍ ວ ແມ່ນຈະເປັນແນວໃດ ແລະ ຮູບຄຳທີ່ໃຊ້ແທນໃນປັດຈຸບັນແມ່ນໃຊ້ແນວໃດ? ໂຕນີ້ອາຈານຈະຍົກມາພຽງແຕ່ສະຫຼະ ອະ ສະຫຼະ ອາ ເນາະ. ສຳລັບສະຫຼະແມ່ ອະ ອາ ເນາະ ແມ່ນຈະເປັນພວກສະຫຼະສຽງສັ້ນ ສຽງຍາວ ທີ່ວ່າເປັນສະຫຼະເຄົ້າໃນພາສາລາວຫັ້ນນະ. ແຕ່ວ່າມາໃນຄລິບນີ້ແມ່ນອາຈານຈະອະທິບາຍສະເພາະແຕ່ສະຫຼະ ອະ ແລະ ສະຫຼະ ອາ. ບາດນີ້ເຮົາມາເບິ່ງ ເລີ່ມຈາກຮູບຄຳທີ່ວ່າເປັນສະຫຼະ ອະ ເນາະ. ສະຫຼະ ອະ ເນາະ ເຊິ່ງວ່າມັນເປັນສະຫຼະປ່ຽນຮູບ ເຊິ່ງວ່າສະຫຼະປ່ຽນຮູບກໍເປັນສະຫຼະໜຶ່ງທີ່ແບບວ່າ ເມື່ອທີ່ວ່າເຮົາເອົາມາປະສົມກັບຕົວສະກົດຕ່າງໆ ມັນຕ້ອງໄດ້ມີການປ່ຽນຮູບໄປເປັນແບບອື່ນກ່ອນເນາະ. ບາດນີ້ສະຫຼະ ອະ ປ່ຽນຮູບມາເປັນໄມ້ກັນ ແລ້ວບວກໃຫ້ຕົວສະກົດ ຍ ເຮົາຈະຂຽນຮູບມາແບບນີ້ເນາະ. ແຕ່ວ່າໃນສະໄໝປັດຈຸບັນແມ່ນເຮົາໃຊ້ຮູບຄຳຂອງສະຫຼະ ໄອ ໄມ້ມ້ວນ ແລະ ສະຫຼະ ໄອ ໄມ້ລາຍນັ້ນເອງ. ບາດນີ້ສະຫຼະ ອາ ເນາະ ບາດນີ້ສະຫຼະ ອະ ປ່ຽນຮູບມາເປັນໄມ້ກັນ ແລ້ວມາບວກໃຫ້ຕົວສະກົດ ວ ນະ ແມ່ນເຮົາຈະໄດ້ຮູບຄຳແບບນີ້ ເຊິ່ງເຮົາຈະໄດ້ເປັນສະຫຼະ ເອົາ ນັ້ນເອງ ທີ່ເຮົາຂຽນໃນປັດຈຸບັນ. ຕໍ່ໄປເນາະ ສະຫຼະ ອະ ປ່ຽນຮູບມາເປັນໄມ້ກັນ ບວກໃຫ້ຕົວສະກົດ ມ ເນາະ ເຮົາຈະໄດ້ຮູບຄຳແບບນີ້ ກໍຄືເປັນສະຫຼະ ອຳ ເຊິ່ງໃນປັດຈຸບັນແມ່ນເຮົາໃຊ້ເປັນສະຫຼະພິເສດ ກໍຄືສະຫຼະ ອຳ ສະຫຼະ ເອົາ ສະຫຼະ ໄອ ໄມ້ລາຍ ແລະ ສະຫຼະ ໄອ ໄມ້ມ້ວນເນາະ. ບາດນີ້ຄຳທີ່ເປັນສະຫຼະພິເສດໃນບົດກອນຂ້າງເທິງເນາະ ມີຄຳວ່າເຈົ້າ, ຄຳວ່ານ້ຳ, ຄຳວ່າໃຫຍ່ ແລະ ຄຳວ່າຄຳ. ບາດນີ້ເຮົາມາເບິ່ງໃນຮູບຄຳຂອງສະຫຼະ ອາ. ສະຫຼະ ອາ ເນາະ ເມື່ອມາປະສົມກັບຕົວສະກົດ ມ ແມວ ກໍຈະເປັນສະຫຼະ ອາມ, ເມື່ອມາປະສົມກັບຕົວສະກົດ ຍ ຍຸງ ກໍຈະເປັນສະຫຼະ ອາຍ ແລະ ເມື່ອມາປະສົມກັບຕົວສະກົດ ວ ວີ ກໍຈະເປັນສະຫຼະ ອາວ ເນາະ. ຕ້ອງບອກໄວ້ກ່ອນວ່າສະຫຼະ ອາ ເປັນສະຫຼະເຄົ້າທົ່ວໄປທີ່ວ່າບໍ່ໄດ້ມີການປ່ຽນຮູບຫຍັງເລີຍເມື່ອປະສົມກັບຕົວສະກົດເນາະ. ມັນຈະຕ່າງຈາກສະຫຼະ ອະ, ສະຫຼະ ອະ ຕ້ອງໄດ້ປ່ຽນກ່ອນຈຶ່ງປະສົມກັບຕົວສະກົດໄດ້, ແຕ່ວ່າສະຫຼະ ອາ ແມ່ນບໍ່ຈຳເປັນຕ້ອງປ່ຽນ. ມັນເປັນສະຫຼະຕາຍໂຕເລີຍຫັ້ນນະ, ເອົາງ່າຍໆ ມັນບໍ່ໄດ້ເປັນສະຫຼະປ່ຽນຮູບ. ດັ່ງນັ້ນ ເວລາທີ່ວ່າເຮົາປະສົມກັບຕົວສະກົດ ເຮົາກໍຈະໄດ້ສະຫຼະແບບງ່າຍໆ ໂດຍທີ່ບໍ່ຕ້ອງປ່ຽນຮູບ. ແລະ ນັ້ນກໍເປັນການແກ້ຫົວບົດສອບເສັງໃນ EP ນີ້ເນາະ. ສຳລັບຜູ້ໃດທີ່ວ່າມີອັນໃດຢາກຈະແລກປ່ຽນ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ. ແລ້ວສຳລັບຜູ້ໃດທີ່ວ່າເຂົ້າມາຟັງຈົນເຖິງ ນະ ຕອນນີ້ເນາະ ກໍຢ່າລືມກົດໄລ ກົດແຊ ແລະ ກົດຕິດຕາມຊ່ອງຂອງອາຈານນຳ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.